ກິນມັນນີ້ ນີ້. ໜູພຸກຕົວໃຫຍ່. ໂອ້ ໜູພຸກໃຫຍ່. ນີ້ ກ້ວຍ. ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ມື້ນີ້ກະພາເມຍເຂົ້າສວນມັນຕົ້ນ ກໍຄືເຮົາຊິໄປຫຼົກມັນຕົ້ນເນາະ ເພາະວ່າມັນຢູ່ບ້ານຂອງເຮົາກະເບິດແລ້ວເນາະ ເຮົາກໍຕ້ອງໄດ້ໄປຫຼົກເນາະ ແລ້ວກະຊິໄປຢາມກັບດັກອີກເນາະ. ກັບດັກອັນນີ້ກະດົນແລ້ວ ເຮົາໃສ່ໄວ້ ບໍ່ຮູ້ວ່າຊິເປັນແນວໃດ ຖ້າວ່າມັນຖືກ ຫຼືວ່າໜູມັນຖືກ ມັນໜ້າຈະເນົ່າແລ້ວ ເພາະວ່າ 3-4 ມື້ແລ້ວ ເຮົາກໍບໍ່ໄດ້ໄປເບິ່ງກັບດັກທີ່ເຮົາໃສ່. ກໍເລີຍມື້ນີ້ມີໂອກາດເຮົາເຂົ້າສວນມັນ ກໍເລີຍໄປເບິ່ງນຳ ເພາະວ່າເຮົາໃສ່ຢູ່ສວນມັນນີ້ແຫຼະ ກັບດັກຂອງເຮົາເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ສວນໝາກນັດຂອງເຮົາກະລຽບຮ້ອຍນີ້ ເຮົາເສຍນີ້ ແປ້ນດີແລ້ວ. ອັນນີ້ເຮົາຊິໄປຢາມກັບດັກກ່ອນ ເມຍວ່າ ຢາມກັບດັກແລ້ວຈຶ່ງມາຫຼົກມັນ. ເຮົາຫຼົກມັນຢູ່ນີ້ ກັບດັກກໍແມ່ນທາງນີ້ ເຮົາຂຶ້ນເທິງພຸ້ນ ຂຶ້ນເທິງເລີຍ. ໄປຢາມກັບດັກກ່ອນ ແລ້ວຈຶ່ງມາຫຼົກມັນ. ນີ້ທຸກຄົນເບິ່ງ ມັນຂວດກິນມັນນີ້ ນີ້ ນີ້ ເຮົາລອງມາໃສ່ຢູ່ນີ້ເລີຍເບິ່ງກັບດັກນີ້ ນີ້ ມັນກິນໃໝ່ໆ. ຈະໃສ່ເລີຍບ່ອນທີ່ມັນຂວດກິນນີ້. ນີ້ ອັນນີ້ແຫຼະ ຈະວາງໃສ່ເລີຍກັບດັກຂອງເຮົາ. ເຊືອກອັນນີ້ເຮົາຕ້ອງມັດໄວ້. ອັນນີ້ອີກຫຼັງໜຶ່ງເຮົາຈະໃສ່ເນາະ ນີ້ບ່ອນຂີ້ຄວາຍມັນ ຢູ່ຫັ້ນແມ່ນຮູມັນ ຂີ້ຄວາຍມັນຂວດອອກ ໃສ່ໄວ້ເລີຍຢູ່ນີ້ຫຼັງໜຶ່ງ. ເມຍວ່າມັນຖືກໜູນ້ອຍໆນີ້ ໂອ້ຍ ມົດກິນເບິດແຫຼະ. ນີ້ ໜູນ້ອຍ. ແກະອອກເລີຍ ເຮົາກະຫາງຄືນອີກເນາະ. ໂອ້ ພີ່ນ້ອງ ເຫັນຢູ່ເທິງຫັ້ນ ໝານອີກແລ້ວພີ່ນ້ອງ. ນີ້ ປາ ນີ້ໆໆ ພີ່ນ້ອງເບິ່ງ ແປ້ນດີເລີຍ ບ່ອນມັນຖືກນີ້ ນີ້ ໜູພຸກໂຕໃຫຍ່ເລີຍພີ່ນ້ອງ ນີ້ ໃຫຍ່ສຸດເລີຍນີ້ ນີ້ໆ ນີ້ແຫຼະ ບ່ອນມັນແປ້ນດີນີ້. ນີ້ພີ່ນ້ອງ ລູກພຸກໂຕໃຫຍ່ເລີຍ. ນີ້ເຮົາກະຈະຫ້າງໄວ້ຄືເກົ່າກັບຂອງເຮົາ. ນີ້ ຫຼັງອັນນີ້ກະໜູໂຕນ້ອຍອີກຖືກ ນີ້ ໜູໂຕນ້ອຍອີກ ເພາະວ່າບ່ອນຮູແບບນີ້ເຮົາໃສ່ນີ້ມີໂອກາດມັນຖືກ. ຕອນນີ້ເຮົາມາຮອດຕົ້ນກ້ວຍພີ່ນ້ອງເນາະ ເຮົາຊິໄປເອົາກ້ວຍໂຕນັ້ນ ເຫັນມັນສຸກແລ້ວຫັ້ນ ຢູ່ເທິງຫັ້ນ ກ້ວຍຂອງເຮົາ ແລ້ວເຮົາຊິຂຶ້ນໄປເອົາເລີຍເນາະ. ຟາກເບື້ອງນີ້ນີ້ຍັງບໍ່ທັນຊິສຸກເນາະ ກ້ວຍທາງນີ້ ໄດ້ສາມໂຕ ໜູຂອງເຮົາ. ເຮົາຊິໄປເອົາກ້ວຍເລີຍເນາະ. ນີ້ ໂອ້ ມົດຫຼາຍພີ່ນ້ອງເອີຍ ວາງຢູ່ລຸ່ມກ່ອນ. ໂອ້ ມົດຫຼາຍຂະໜາດພີ່ນ້ອງ. ໝາກໂຕສຸກ ສອງສາມໜ່ວຍ ໝາກໂຕສຸກ. ມົດຫຼາຍຂະໜາດພີ່ນ້ອງ. ພຸ້ນພີ່ນ້ອງ ມາອີກແລ້ວໂຕໜຶ່ງນີ້ ເອົາເມຍໄປເອົາເລີຍ ຢູ່ລຸ່ມຫັ້ນ. ໂອ້ຍ ໄປກໍມີແຕ່ໝູ່. ພຸ້ນ ມາອີກແລ້ວນີ້ ເມື່ອກີ້ກະໄດ້ສາມໂຕນີ້ ໄປຢາມອີກ ໂຕນີ້ອີກ ເຫຼືອສາມລັງນີ້ ຢູ່ພຸ້ນອີກຍັງສອງລັງ ນີ້ ໂອ້ ໜູພຸກໃຫຍ່ ນີ້. ສີ່ໂຕແລ້ວ ນີ້ພີ່ນ້ອງ ໂຕທີຫ້າອີກແລ້ວພີ່ນ້ອງ ນີ້ ນີ້ ໜູພຸກເບິດ. ໂຕທີຫ້າແລ້ວ ນີ້ ເມຍຖືໜູຫ້າໂຕພີ່ນ້ອງ ໜູຂອງເຮົາ ໝາກກ້ວຍເຮົາກະເອົາລຽບຮ້ອຍ ໜູຂອງເຮົາຫ້າໂຕ. ບາດນີ້ເຮົາຊິຂຶ້ນໄປຂຸດມັນເລີຍເນາະ. ຢາມກັບດັກກະລຽບຮ້ອຍ ມື້ນີ້ໝານກວ່າໝູ່ເນາະ ເຮົາຢາມແຕ່ລະຄັ້ງ. ມື້ນີ້ນີ້ ເພາະວ່າສອງສາມມື້ແລ້ວເຮົາບໍ່ໄດ້ໄປຢາມນີ້ ໄປຢາມເທື່ອດຽວນີ້ຫຼາຍໂຕມັນຖືກ. ເອົ້າ ບາດນີ້ເຮົາຊິຂຶ້ນໄປຫຼົກມັນ. ນີ້ ຊາວບ້ານເພິ່ນມາ ຜູ້ວ່າຊື້ມັນຂອງເຮົານີ້ ເພິ່ນກະຊິຂຶ້ນໄປຫຼົກມັນຢູ່ເທິງຫັ້ນເນາະ. ເຂົາເຈົ້າເອົາແຄມຫັ້ນ ເຂົາຈະເລີ່ມເອົາແຄມແລ້ວຊ່ວງນີ້ເນາະ. ນີ້ ເພິ່ນກະເອົາທັງແຄມ ແລ້ວກະໄປຫຼົກມັນ ມັນທີ່ເຮົາຂາຍໃຫ້ເຂົາເຈົ້າຢູ່ເທິງຫັ້ນ ກະແມ່ນຜູ້ນີ້ແຫຼະ ຜູ້ຊື້ມັນຂອງເຮົາ. ເຮົາກະຊິຂຶ້ນໄປຫຼົກຄືກັນ ໄປຫຼົກມັນບາດນີ້. ມັນແຖວນີ້ນີ້ຮະ ແຕ່ອົດກິນ ບໍ່ເຫຼືອແລ້ວ. ຕອນນີ້ເຮົາກະຫຼົກມັນລຽບຮ້ອຍ ຢ້ານຊິເຕັມກະພາ ເພາະວ່າກ້ວຍອີກເຮົາຍັດ. ໂອ້ ໄຂ່ມົດນີ້ພີ່ນ້ອງ ນີ້ ຫຼາຍຂະໜາດເລີຍໄຂ່ມັນ ໄປຟັກໄປໄຂ່ຢູ່ບ່ອນກ້ວຍ. ນີ້ເມຍຈະຕັດອອກເປັນຫວີເປັນຫວີແບບນີ້ແຫຼະ ຖ້າວ່າເຮົາບໍ່ຕັດອອກນີ້ ຢ້ານມົດນີ້ມັນຈະຢູ່ໃນນີ້ເລີຍ. ພີ່ນ້ອງເບິ່ງໄຂ່ມັນ ໜ້າຈະກິນໄດ້ນະ ໄຂ່ມົດອັນນີ້. ເມຍຈະຍັດມັນກ່ອນເນາະ ແລ້ວຈຶ່ງມາຍັດກ້ວຍຂອງເຮົານີ້. ນີ້ເຮົາຈະເອົາກ້ວຍອີກມາຍັດເນາະ ຖ້າວ່າມັນເຕັມ ເຮົາຊິໃສ່ກະສອບອີກເນາະ ໃສ່ກະສອບແລ້ວກະເອົາໄວ້ທາງເທິງນີ້. ເອົາໄວ້ທາງເທິງເລີຍໂຕນີ້ເນາະ. ນັ້ນລະ ໜູນີ້ແມ່ນເຮົາຈະຫໍ່ໃສ່ໃບຕອງເລີຍນີ້. ກະດາດ. ເມຍຫໍ່ໃສ່ໃບຕອງເລີຍ ໜູຂອງເຮົາ. ນີ້ ແມ່ເງາະນີ້ກະມາແລ້ວ ມາແຕ່ຫຼົກມັນຄືກັນ. ຕອນນີ້ກະລຽບຮ້ອຍ ເຮົາຍັດມັນຂອງເຮົາ ແຕ່ເຮົາຊິກຽມກັບບ້ານເລີຍ. ຕອນນີ້ເຮົາກະມາຮອດບ້ານເນາະ ເຮົາຊິເອົາໝາກກ້ວຍຂອງເຮົານີ້ເອົາໄວ້ຢູ່ເທິງເລີຍເນາະ. ສ່ວນໜູທີ່ເຮົາໄດ້ເມື່ອກີ້ແມ່ນໃຫ້ພໍ່ເຮັດເລີຍເນາະ. ພໍ່ກຳລັງຫຼົກຄົນ. ນີ້ແມ່ນເມຍຊິອຸ່ນເຂົ້າ ເພາະວ່າມື້ເຊົ້ານີ້ເມຍຫຸງເຂົ້າຈ້າວ ມັນບໍ່ຄ່ອຍສຸກປານໃດ ກໍເລີຍອຸ່ນໃໝ່ອີກເນາະ ເຈົ້າ. ສ່ວນໜູຂອງເຮົາທີ່ພໍ່ຫຼົກຫັ້ນ ໜ້າຈະບໍ່ທັນແຫຼະ ເຮັດອາຫານທ່ຽງມື້ນີ້ເນາະ ມີແຕ່ຊິຫາແນວອື່ນມາກິນເນາະ. ຊິເຮັດແກງອີ່ຫຍັງບໍ່ ຫຼືວ່າຈັບຕຳແຈ່ວຈຸມາກິນ. ເຮົາຊິເອົາໝາກອຶນີ້ແຫຼະນີ້ ໝາກອຶໜ້ອຍໜຶ່ງ ເຮົາຊິມາແກງພີ່ນ້ອງເນາະ ແລ້ວກໍໃສ່ຊີ້ນ ຊີ້ນທີ່ພີ່ນ້ອງແບ່ງມາໃຫ້ນະ ເປັນຊີ້ນທີ່ເຂົາເຈົ້າໃຫ້ຕອນເຊົ້ານະ ກໍເລີຍເອົາມາເອາະ ແລ້ວກໍໃສ່ຜັກໜ້ອຍໜຶ່ງນີ້ ໃສ່ໝາກອຶ ນີ້ເມຍຈະປົງແລ້ວ ອຸ່ນເຂົ້າຕອນເຊົ້າ. ນີ້ເຮົາຈະມາປາດໝາກອຶອ່ອນພີ່ນ້ອງເນາະ ບໍ່ໄດ້ແກ່ ໂຕນີ້ອ່ອນ. ໃສ່ນ້ຳພີ່ນ້ອງ. ນີ້ແຫຼະພີ່ນ້ອງ ຊີ້ນທີ່ພີ່ນ້ອງແບ່ງມາໃຫ້ນີ້ ເຮົາຊິເອົາຊີ້ນໃນນີ້ແຫຼະມາເອາະອາຫານເຊົ້າ. ນ້ຳທີ່ເຮົາຕົ້ມກະຟົດຮຽບຮ້ອຍ ໃສ່ໝາກພິກ ກະທຽມ ໝາກແຄນເນາະ ໃສ່ ໃສ່ຫົວສີໄຄ ໃສ່ໃບຂີງ ໃສ່ເກືອແປ້ງນົວບາດນີ້. ເຮົາຈະປຸງບ່ອນດຽວເລີຍເນາະ ແປ້ງນົວ ແລ້ວກໍໃສ່ນ້ຳປາອີກ. ບາດນີ້ເຮົາຈະເອົາຊີ້ນຂອງເຮົາ ຊີ້ນຕອນເຊົ້າຫວ່າງກີ້ແຫຼະ ເອົາມາໃສ່. ອັນນີ້ເມຍຈະໃສ່ໝາກອຶອີກເນາະ. ນີ້ພີ່ນ້ອງ ແກງຂອງເຮົາ. ໃສ່ຜັກກາດໜ້ອຍໜຶ່ງພີ່ນ້ອງ. ຕອນນີ້ກະສຸກລຽບຮ້ອຍ ແກງຂອງເຮົາ ແກງໝາກອຶໃສ່ຜັກກາດ ບານ. ຊອຍຫອມບົ່ວພີ່ນ້ອງ. ເອົາໜັງນີ້ພີ່ນ້ອງນີ້ ເອົາມາຈີ່ໜັງສອງເສັ້ນ ໜັງຄວາຍພີ່ນ້ອງນະ. ລຽບຮ້ອຍພີ່ນ້ອງ ແກງຂອງເຮົານີ້ ເມຍຈະຈີ່ເລີຍ ໜັງຈີ່. ພໍດີສົດນ້ຳພີ່ນ້ອງ. ເທນ້ຳອີກບາດນີ້ ຮຽບຮ້ອຍ ແກງໝາກອຶຂອງເຮົາ. ຕອນນີ້ກະຮຽບຮ້ອຍ ເຮົາແຕ່ງກັບເຂົ້າຂອງເຮົາ ແກງໝາກອຶ ໃສ່ຜັກກາດໜ້ອຍໜຶ່ງ ແລ້ວກະໃສ່ຊີ້ນເນາະ ແລ້ວກະແຈ່ວພີ່ນ້ອງ ແລ້ວກະໜັງສອງເສັ້ນ ໜັງຄວາຍເນາະ ແລ້ວກະທ່ຽງມື້ນີ້ແມ່ນເຂົ້າຈ້າວເນາະ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະຮຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາໆ ທຸກຄົນ ມາກິນເຂົ້າທ່ຽງນຳກັນ. ກິນສອງຄົນ ນ້ອງພອຍກັບປີລິນ.